ມາລະ ມາ ມາເລື້ອຍ ໆ ໃຫ້ແຕ່ວ່າລູກລາວມານຳ. ໂອ້ໂຫ ຕົກໃຈເບິດ. ໃຫ້ລາວນອນກ່ອນ. ໄປບໍ່ໄດ້ບໍ່? ບໍ່ ອຸ້ມບໍ່ໄດ້ ໃຫ້ລາວນອນກ່ອນ. ນອນແຂງໆເອົາ ບ່າວນຸ່ງ. ຜົວລາວໃຫ້ນອນແຂງໆເອົາ. ແຂງໆບໍ່? ເອີ. ເອົ້າ ໂອ້ ບໍ່ຈັກຄຸມເຮັດເດ້ນີ້ ເຮົາກໍບໍ່ເຄີຍເຫັນ. ນ້ອງເພງໄປນຳພໍ່ເຈົ້າດູ. ໄປນຳ ໄປເອີ້ນເພິ່ນໄປລະ ເອີ້ນເພິ່ນເຮືອນໃກ້ໄປ. ກົດຫັ້ນບໍ່? ກົດຢູ່. ໄປ. ຕ້ອງບີບເສັ້ນບໍ່? ຈັ່ງວ່າແຫຼະ ເຮົາບໍ່ເຄີຍເຮັດໄດ້ນີ້. ຄາຍເສັ້ນ ຄາຍເສັ້ນ. ມັນຊິນບໍ່ຈ້ະມື້ນີ້ເຮີ້ຍ? ບໍ່. ຮະ? ຈັກແລ້ວ ຄ່ຳໜຶ່ງບໍ່? ຈັກແລ້ວ ເຮົາກໍບໍ່ຮູ້ເດ້. ເອີ ໃກ້ແລ້ວ ໃກ້ແລ້ວ. ຈະພໍລະຍັງກັນນະ. ໂອ້ ຂ້ອຍໄດ້ຍິນສຽງໄຫ້ ຂ້ອຍວ່າບຸນເພັງເປັນຫຍັງວະ? ເອີ. ອາກາດບໍ່ຖ່າຍເທບໍ່? ລາວເວົ້າວ່າມາເຂົ້າຫ້ອງນ້ຳໃຫ້ເນາະ. ຄືພໍ່ແມ່ພີ່ນ້ອງເພິ່ນມາເຂົ້າຫ້ອງນ້ຳເນາະ. ແມ່ນ. ເພາະວ່າອ້າຍໆເພິ່ນກໍຖ່າຍ ຖ່າຍຢູ່ໄດ້ 10 ນາທີແຫຼະເນາະ. ແມ່ນ ບ່າວຈ້ອຍ. ເອີ. ເພິ່ນມາເຂົ້າຫ້ອງນ້ຳໂດຍ ເຮົາກໍຈົນຕົກໃຈ. ແຄ່ນັ້ນແຫຼະ. ເອົ້າ ໃຫ້ແນ່ລະບໍ່? ເຮົາກໍບໍ່ຈັກແນວເຮັດຄືກັນເດ້. ບໍ່ຈັກແລ້ວ ບັດຕະກີ້ເດ້ ສາວບ່າວຈ້ອຍເຮັດແນວໃດ? ຈັກແລ້ວ ຜົວລາວອັນນັ້ນຊື່ໆ. ເຈົ້າຢ່າເອົາມືໃສ່ເດ້ ເຈົ້າຢ່າເອົາມືໃສ່ເດ້ ຢ້ານລາວກັດ. ເອົ້າ ຕ່າງເຫັນເດ້ ຕົກໃຈເບິດ ຂ້ອຍສັ່ນເບິດ ມາລາວເຫັນນອນໂຄໂລຢູ່. ຂ້ອຍກໍຕົກໃຈຄືກັນເດ້ຂ້ອຍ. ລູກລາວໄຫ້ ບຸນເພັງໄຫ້ ຄິດວ່າ ຂ້ອຍຈະສັ່ນຢອກໆເລີຍຕາຍ. ໂອ້ຍ ໃກ້ໜອງນ້ຳຊ້ຳອັນຕະລາຍເດ້ ກຳລາວລົ້ມລົງນ້ຳ ຈັກຊິວ່າແນວໃດ. ຜົວກໍບໍ່ຢູ່ຊະບັດນີ້. ແປັບດຽວໄດ້ ກຳລົ້ມລົງນ້ຳນີ້ເນາະ. ໂອ້ຍ. ເກີດເຫດການຂຶ້ນແບບນີ້ອີກແລ້ວນ້ອງຫຼອຍ. ເຂົາວຽງກັບບຸ ຂົວເພິ່ນຫັກເບິດເລີຍກິນນີ້. ເຮົາກໍບໍ່ຈັກແນວເຮັດໃຫ້ບ່າວນົງຜູ້ເຮືອນໃກ້. ໄປນັ້ນລະບໍ່? ຍັງ ຍັງ ຍັງ. ເຢັນໆເດີ. ອະໄລດີ. ຫວີເດີ. ຫວີຢູ່ບໍ່ນຸ? ເຮີ້ຍ ເຮົາຊິໂຈມໄປວິດ ເຮົາບໍ່ກ້າໂຈມເດ້ເຮີ້ຍ. ດຽວ ດຽວລາວຮູ້ເມືອ. ຈັກໜ້ອຍລາວຮູ້ເມືອ ຈັກໜ້ອຍ. ເອົາເບິ່ງດູ ເພິ່ນເປັນໄປຈັ່ງໃດ. ເອົ້າ ຊ່າງເປັນແທ້ອັນ. ເປັນແນວໃດ? ໄຄແນ່ແລ້ວ ໄຄແນ່ແລ້ວ. ໂອ້ຍ. ເຮົາລະບໍ່ຈັກແນວເຮັດເດ້. ບໍ່ຈັກຄວາມເຮັດເດ້ຈຸມຂ້ອຍ. ຕ້ອງປະຈັ່ງຊີ້ບໍ່? ມັນເຊົາ ໄດ້ຍິນແຕ່ສຽງບຸນເພັງ ນັ້ນແຫຼະ. ອັນນີ້ມັນເຊົາແລ້ວ. ໄປເອົາຫຍັງ? ໂອ້ ໂອເຄ. ໃຄຢູ່ບໍ່ຕົກກິ່ງລົງນ້ຳ. ໂອ້ຍ ກໍດີແລ້ວບໍ່ຕົກລົງນ້ຳ. ເຊົາແລ້ວບໍ່? ໄຄແນ່ແລ້ວ. ຈັ່ງໃດ? ໄຄແນ່ແລ້ວບໍ່? ລາວເມື່ອຍແລ້ວມັນ ລາວຊິນອນພັກຜ່ອນ. ໄປ ເອົາໄປພຸ້ນກ່ອນໄປ. ເອົາໄປໄດ້ບໍ່? ໄປເຮືອນກ່ອນໄປ ໄປ ໄປ. ໄດ້ບໍ່? ໄດ້ບໍ່ນາງລອຍ? ຄ່ອຍໄປເດີ ເຮົາກໍບໍ່ຈັກກັນນະ. ຄິດວ່າອີຫຍັງຄົບອັນ ເອີ ແມ່ນ ຄິດ ຂ້ອຍຄິດວ່າງູຕອດນາງບຸນເພັງພຸ້ນແຫຼະ ຂ້ອຍເຫັນມາ. ໃຜຊິຈັກເນາະ. ບໍ່ຮູ້ວ່າເພິ່ນເປັນ. ເອີ ເອີ ກໍປົກກະຕິຄືວ່າວັນສອກວັນສິນ. ມັນບໍ່ເລືອກແລ້ວ ຂອງວັນສິນມັນບໍ່ໄດ້ເປັນເດ້ ມັນບໍ່ໄດ້ມື້ວັນສິນ ບໍ່ໄດ້ເປັນເຖິງເດ້ເນາະ ຕົກໜອງນ້ຳ ຕາຍຖິ້ມຊື່ໆເດ້. ນີ້ພີ່ນ້ອງ ຂ້ອຍຢ້ານຕົກໜອງນ້ຳແລ້ວ ຂ້ອຍຄິດວ່າງູດອກກີ້ ຢ້ານວ່າງູຕອດນ້ຳເພັງ ຂ້ອຍແລ່ນຕາມພວກມັນນີ້ ຫັກເລີຍກີ້. ໂອ້ ພີ່ນ້ອງ ພີ່ມາເຂົ້າພີ້ກໍໄດ້ພີ່ ເຂົ້າພີ້ ເຮົາໝູນເຂົ້າມາຫັ້ນເດີເມື່ອກີ້ນີ້. ເອີ ຕົກໃຈພີ່ນ້ອງ ເກີດເຫດການບໍ່ຄາດຄິດ. ທີ່ບໍ່ຈ່ອຍເນາະ ເນາະ. ຕົກໃຈໝົດເລີຍພີ່ນ້ອງ. ຄິດວ່າງູຕອດນາງບຸນເພັງພຸ້ນໄດ໋ເຮົານະ. ເພິ່ນວ່າ ຢູ່ໃນປ່າຊ້ຳ ຖ່າຍຄລິບເພິ່ນປະມານ 10 ນາທີນີ້ແຫຼະ ເພິ່ນວ່າໄປເຂົ້າຫ້ອງນ້ຳກ່ອນວ່າຈ່ອຍ ເພິ່ນວ່າ ກໍປ່ອຍເພິ່ນໄປ. ນອນກ່ອນ. ເອີ ຈົນສັ່ນເນາະ ບ່າວນົງເນາະ ເຮົາບໍ່ເຄີຍເຫັນ. ດີແຕ່ບ່າວນົງເບິ່ງຄລິບໃຫ້ເຈິງດູແລຕອນນັ້ນ. ເອີ ຕອນລາວເປັນຕອນນັ້ນ ກໍເລີຍເບິ່ງ ມານັ່ງຢູ່ນອກນີ້ກໍໄດ້ ນັ່ງຢູ່ນອກ ມັນຍັງເຢັນ ໃຫ້ລາວນອນກໍໄດ້. ປົກກະຕິນອນບໍ່? ນອນພັກຜ່ອນ. ເອົາໝອນໃຫ້ລາວແດ່. ມັນວູບບາດດຽວແລ້ວບໍ່ນ້ອງລອຍ? ລົ້ມລົງ ລົ້ມຕຶ້ມລົງບາດດຽວແລ້ວບໍ່? ດີເດ້ ຫົວບໍ່ຖືກໄມ້ຖືກຫຍັງເນາະ. ຂ້ອຍຢ້ານຕົກນ້ຳ ຕາຍບາດດຽວແລ້ວ. ໂອ້ຍ ຕາຍ ສັ່ນ ສັ່ນ ໜາວຫ້ອງ. ນອນກ່ອນກໍໄດ້ ພັກຜ່ອນ ນອນມີແຮງກ່ອນ. ຄິດວ່າງູຕອດນາງບຸນເພັງ ຫຼືວ່າແຕນຕອດພຸ້ນໄດ໋ ຄິດກິນນີ້. ແມ່ນ ໄຫ້ ສຽງໄຫ້ຢູ່ປ່າພຸ້ນເນາະ ເຮົາຄິດວ່າ ເອົ້າ ຄືວ່າແມ່ກໍຍ່າງໄປຫັ້ນຫວາ. ຄືບໍ່ໄດ້ຍິນແມ່ ບໍ່ ບໍ່ ທີ່ຈິງລາວກໍຊິເອີ້ນແມ່ລາວຫັ້ນແຫຼະ ລາວສຽງເວົ້າພາສານັ້ນນະ ເຮົາບໍ່ຮູ້ເນາະ ເອີ້ນວ່າຊ່ອຍແມ່ຂ້ອຍແດ່ ຊ່ອຍແມ່ຂ້ອຍແດ່ ທີ່ໄປຈັກມື້ກີ້ນີ້ ເອີ້ນພໍ່. ອໍ ເອີ້ນລຸງເອີຍ ລຸງເອີຍ ຊິບໍ່? ເອີ ເຮົາມັນບໍ່ເຂົ້າໃຈ ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈສຽງລາວເອີ້ນ. ເອີ ເອີ ເຮົາໄດ້ຍິນອັນຢູ່ແວ່ວໆຂຶ້ນທຳອິດ ບ່າວຈ້ອຍ ອັນສຽງນາງບຸນເພັງໄຫ້ຫຍັງຫວາ? ເອີ້ນບ່າວຈ້ອຍກໍຍັງຢູ່ເຮືອນນີ້ແຫຼະ ຂອງແນວບໍ່ໄດ້ຮູ້ວ່າ ຄິດວ່າລາວຊິບໍ່ໄດ້ເປັນ. ໃຜຊິຈັກເນາະວ່າກິນຢາ. ນັ່ງຖາມອັນກັນ ຄຸຍກັນກັບບ່າວນົງຢູ່. ເຂົາກໍຕົກໃຈເບິດ. ຕົກໃຈເດ້ ເຮົາກະບໍ່ເຄີຍເຫັນໄດ໋ ມີແຕ່ບ່າວຈ້ອຍເຫັນແຕ່ກີ້ກະເນາະ. ເຫັນບັດຍັງວ່າມັນຢູ່ເຮືອນອັນນ່ະ ມັນໄຄແນ່ ອັນນີ້ຢູ່ປ່ານີ້ເຮົາ ໂອ້ ຄຳລົ້ມລົງນ້ຳນີ້ຮຽບຮ້ອຍໂລດ ອັນພາຍໃນບຸນເພັງເອີ້ນກີ້ນີ້ ປະມານ 3 ນາທີນີ້ແຫຼະ. ປະມານນັ້ນແລ້ວ ປະມານ 3 ນາທີ. ສຽງ ຂ້ອຍໄດ້ຍິນສຽງເອີ້ນນະ ແຕ່ວ່າຂ້ອຍກໍບໍ່ໄດ້ເອະໃຈ ຂ້ອຍບໍ່ໄດ້ສະລ່າໃຈ. ນີ້ຄືວ່າຊ່ວງໄວເດ້ ມື້ນັ້ນ ຊ່ວງໄວບໍ່? ຊ່ວງໄວເດ້ນີ້ ຢ້ານລາວລົ້ມເພິງເຕີບແລ້ວ. ປະມານ 3 ນາທີ ຂອງແນວບຸນເພັງແລ່ນໄປນຳຫຼັງເດ້. ຕອນລາວລົ້ມໃນເຮືອນນະ ໂອ້ ເຫິງເດີ. ເພາະວ່າບຸນເພັງແລ່ນໄປນຳຫຼັງ ວ່າຢູ່ນາງລອຍ ອາການແບບຊິແປກໆຢູ່ມື້ນີ້ເນາະ ຕາມທີ່ວ່າເບິ່ງ ເຮົາເບິ່ງຕອນລາວນັ່ງລາວຫຍັງນະ. ອາການລາວແບບນັ້ນແມ່ນມື້ລາວຊິມື້. ບໍ່ຮູ້ເມື່ອຍຫຍັງນະ ຖືວ່າບຸນເດ້ອັນນີ້ພີ່ນ້ອງເອີຍ. ຢ້ານຕົກນ້ຳ ຢູ່ຮິມນ້ຳເລີຍ ຢູ່ແຄມນ້ຳເລີຍເມື່ອກີ້ນີ້ນະ. ຢ້ານຕົກນ້ຳຢ່າງດຽວນີ້ແຫຼະ ຢູ່ແຄມນ້ຳເລີຍເມື່ອກີ້. ຢ່າໄປທົ່ວທີບເດີນ້ອງລອຍ ບາດນີ້ຢ່າໂລດ. ຄັນບໍ່ມີນ້ອງບຸນເພັງນີ້ ໂອ້ຍ ຈັກຊິວ່າແນວໃດ. ບັດລູກເຈົ້າບັດຍັງນ້ອຍຢູ່. ນີ້ໄດ້ກຳຊັບຜົວເຈົ້າແດ່ ບໍ່ໃຫ້ໄປໄກບາດນີ້ນະ. ອັນນີ້ຜົວກໍບໍ່ຢູ່ ຂ້ອຍບໍ່ຈັກຄວາມເຮັດ ບໍ່ແມ່ນຫຍັງດອກ. ເຮົາບໍ່ຈັກ ເຮົາບໍ່ຮູ້ນຳ. ແມ່ນເນາະ ເຮົາບໍ່ແມ່ນວ່າບໍ່ຮູ້ດອກ ເຮົາບໍ່ຈັກແນວເຮັດແນວອັນນັ້ນ. ແມ່ນ ວ່າຊິບີບກໍຢ້ານຜິດເນາະ. ເອີ ກະສີນັ້ນກະຢ້ານຜິດໄຄແດ່ ແຕ່ວ່າມີທັງອັນບ່າວນຸ່ງ ແລ້ວກະທັງຊ່າງເພິ່ນ ແມ່ນ ທັງເມຍຊ່າງ ພີ່ນ້ອງເອີຍ ແລ່ນມາເບິ່ງມາອຸ້ມມາ ທັງລູກທັງເຕົ້າ ທັງລູກທັງຫຍັງເພິ່ນແລ່ນຊ່ວຍ. ໂອ້ ອັນນີ້ນີ້ຄືວ່າອັນຕະລາຍ ຖ້ານ້ອງລອຍໄປເຂົ້າຫ້ອງນ້ຳນີ້ອັນຕະລາຍໄດ໋ນີ້ນະ ເພາະວ່າລາວໄປຖ່າຍນີ້ ລາວໄປເຂົ້າຫ້ອງນ້ຳນີ້ ມັນໃກ້ຮິມໜອງ ມີແຕ່ໜອງລອບໆ ໃນຕົ້ນບິກ ຕົ້ນຢູຄາ. ແມ່ນແຫຼະ ເພາະວ່າມັນບໍ່ຄືຕອນທີ່ລາວຢູ່ເຮືອນເກົ່າ ຖ້າເປັນໄປໄດ້ນີ້ກະ ຄຳວ່ານັ້ນນີ້ບໍ່ຢາກໃຫ້ລາວຂ້າມໄປໄດ້ ມີແຕ່ວ່າຫາຂຸດຫາຫຍັງເອົາຢູ່ແຖວນີ້ເນາະ. ໃກ້ໆ ດີກວ່າ ແຖວສວນເຈົ້ານີ້ນ້ອງລອຍ. ຫາຂຸດນັ້ນເອົາ. ຮູ້ເມື່ອຄັກແລ້ວບໍ່ນ້ອງລອຍ? ຍັງບໍ່ຮູ້ເມື່ອໄດ້ ເບິ່ງໃນຕາເນາະ. ຮະ ຈຳໄດ້ແລ້ວບໍ່? ຄັນຈຳບໍ່ໄດ້ກໍນອນພັກຜ່ອນ. ນອນແມ ນ້ອງລອຍ ນອນລົງແມ. ນອນພັກຜ່ອນກ່ອນກໍໄດ້ ແບບວ່າໃຫ້ເຈົ້າ ຂ້ອຍຕົກໃຈເບິດເລີຍ. ເຫັນມີມາເປ້ຊື່ ໂອ້ຍ ເຄີຍພໍ້ຈັກເທື່ອ ຂ້ອຍກໍແບບນີ້ເນາະ. ບໍ່ເຫັນຕອນເພິ່ນສັກຊື່ ໆ ບໍ່ ເຈົ້າຍັງວ່າເຫັນກັບຕາແລ້ວນະເນາະ. ຮະ ບຸນມີເພິ່ນເອົາລົງໄປໄວ້ລຸ່ມແລ້ວ ລົງໄປໄວ້ຄອກພຸ້ນ ເອົາລົງ ລາວເລີ່ມມີສະຕິແລ້ວ ລາວຖາມຫາລູກລາວ. ນອນພັກຜ່ອນກ່ອນນາງ. ໂອ້ ບໍ່ຢາກຄິດເດ້ພີ່ນ້ອງເອີຍ ບໍ່ຢາກຄິດ ນອນພັກຜ່ອນກ່ອນ. ຢູ່ຮິມນ້ຳມື້ນີ້ກີ້ນີ້. ໂອ້ຍ ຂ້ອຍກໍຕົກໃຈມັນແຮງ ຂ້ອຍຄິດວ່າງູພຸ້ນໃດ໋ ຫຼາຍກວ່າ ໃຜຊິໄປ ອັນນັ້ນພີ່ນ້ອງເອີຍເນາະ ບໍ່ຢາກຄິດພາບເລີຍ ຄຳວ່າລາວລົ້ມລົງນ້ຳ ມັນຈັກຊິວ່າແນວໃດ. ຮິມໜອງເລີຍ. ຕາຍ ຕາຍ ຜົວກໍບໍ່ຢູ່ ຜົວກໍບໍ່ຢູ່ບາດນີ້ພີ່ນ້ອງເອີຍເນາະ. ແບບມັນຊິເປັນຄາດຽວເນາະ. ບໍ່ຮູ້ຈັກເລີຍ ໄວ ໄວແບບເກີນຂອບເກີນຄາດເລີຍນະພີ່ນ້ອງ. ໄຄຢູ່ ມັນບໍ່ມີແບບຕໍໝອກຕໍໄມ້ໄປທັບມັນຕາຍບາດ. ຄັນເຈົ້າລົ້ມລົງໃສ່ຕໍໄມ້ນະພໍແຮງ. ບໍ່ໄດ້ຮູ້ສຶກໂຕເດ້. ເຄີຍລົ້ມຢູ່ບໍ່? ລົ້ມຢູ່ປ່າແບບນີ້ເຄີຍເປັນຢູ່ບໍ່? ຄັ້ງແລກນະ. ຄັ້ງແລກໄດ້ລົ້ມຢູ່ປ່າ. ຂ້ອຍເວົ້າຢູ່ ຢ່າຊະລາໃຈ ມື້ວານນີ້ຂ້ອຍກໍຖາມແລ້ວວ່າ ມັນຫຼາຍເດືອນແລ້ວ ແຕ່ຂ້າບ່າວຈ່ອຍພົບມານີ້ 2-3 ເດືອນແລ້ວເນາະ. ມັນຕ້ອງມີສັກມື້ໜຶ່ງ ເພາະວ່າໂລກນີ້ນະ ຢາໂຕນີ້ມັນເປັນ ເວົ້າງ່າຍໆ ມັນເປັນຢາລະງັບ ລະງັບໄວ້ຊົ່ວຄາວ. ໄດ້ກິນຢູ່ບໍ່ນ້ອງລອຍຢານະ? ບໍ່ໄດ້ກິນ. ບໍ່ໄດ້ກິນຊ້ຳ. ຢາກໍບໍ່ກິນ. ເຈົ້າຄືບໍ່ກິນ? ຮະ? ບໍ່ກິນ. ພໍໄດ້ກິນ ຍັງມີຢູ່ ຢາຍັງຢູ່ ຢາຍັງຢູ່ ຂອງມັນເວົ້າງ່າຍໆ ຖືກຊ່ວງຈັງຫວະທີ່ນັ້ນ. ບ່າວຈ່ອຍລົມກັບລາວຖ້າເດີ ໄປເອົາອັນພາວເວີແບັງກ່ອນ ແບັດໄມຂ້ອຍເບິດ. ຕາຍຕົນນ້ອງລອຍ ຕົກໃຈນ້ອງລອຍ ເຮັດແບບນີ້ ຕົກໃຈແຮງອີ່ຫຼີພີ່ນ້ອງເອີຍ. ເຫດການເກີດຂຶ້ນອີກແລ້ວນາງລອຍ. ເຂົ້າໄປ ມັນຢາກເປັນຕັ້ງແຕ່ຢູ່ເຮືອນເລີຍນະ ນ້ອງລອຍເຮົາໄປ. ຄັນລູກບໍ່ໄປນຳນີ້ ເຈົ້າຊິເຮັດແນວໃດ? ບໍ່ຈັກຊ້ຳ. ຍັງບໍ່ໄດ້ຖ່າຍ ຍັງບໍ່ໄດ້ຫຍັງຊ້ຳ ກຳລັງຍ່າງໄປ. ເຈົ້າຢ່າໄປເດີບັດນີ້ເດີ ຄົນດຽວເດີ ຕົກນ້ຳຕາຍເດີນ້ອງລອຍ. ໄປຄົນດຽວຕົກນ້ຳຕາຍຖິ້ມຊື່ໆ ຢ່າໄປໄປຄົນດຽວເດ້ບັດນີ້. ໃຄແນ່ລູກວ່າໄປນຳ ຄັນລູກບໍ່ໄປນຳນີ້ ໂອ້ ບໍ່ແຮງເນາະ. ເພື່ອເພິ່ນຊິຟື້ນຕົວເອງກໍຫ້ວຍ. ເຮົາກໍວ່າຊິວ່າແປກໃຈວ່າ ຄັນນາງບຸນເພັງບໍ່ໄປນຳນີ້ ເຮົາຊິແປກໃຈວ່ານາງລອຍຄືບໍ່ມາຈັກເທື່ອ. ເພາະວ່າຄັນບໍ່ມີຄົນບີບຄົນຄັ້ນນີ້ ລາວຊິດົນເດ້ນີ້ ດົນເຕີບ. ມັນມີນ້ຳນີ້ແຫຼະ ເຮົາອັນນັ້ນ. ໂອ້ ອັນຕະລາຍແຮງອັນນີ້ນະ ຂ້ອຍໄປເຫັນກັບຕາເລີຍ ແບບວ່າມັນຢູ່ໃກ້ໜອງນ້ຳ ບໍ່ຢາກຄິດສະພາບ ເພາະວ່າຂ້ອຍເຄີຍເຫັນຄົນເປັນແບບນີ້ນີ້ ເສຍຊີວິດມາຫຼາຍຄົນແລ້ວກັບນ້ຳ. ແມ່ນແລ້ວ ຄົນເປັນບິນເປັນບ້າໝູ ເວລາລົ້ມລົງໃສ່ນ້ຳນີ້ບໍ່ໄດ້ເຫິງເດ້ ລົ້ມລົງຄາວດຽວນີ້ ພຸຂ້າງລ່າງໂລດແຫຼະ ເພາະວ່າມັນ ເວລາອາການຊັກແລ້ວມັນຊິສູບນ້ຳເຂົ້າເດ້. ແມ່ນແຫຼະ ມັນສູບເຂົ້າໄປໝົດ ສູບນ້ຳເຂົ້າຂ້າງຫຼັງແຫຼະ ຮຽບຮ້ອຍໂລດແຫຼະ. ເຖິງຊິຕື້ນຊິເລິກກໍ ໃຈເດ້ເນາະ ເກີດເຫດການບໍ່ຄາດຄິດແລ້ວເນາະ. ບໍ່ມີຜູ້ໃຫຍ່ຊ້ຳເນາະ ນ້ອງບຸນເພັງບໍ່ໄດ້ຈັກແນວເຮັດ. ນ້ອງບຸນເພັງລາວບໍ່ຈັກຄວາມຊ່ອຍ ລາວເອີ້ນ ບັດລາວເອີ້ນເປັນພາສາລາວ. ແມ່ນ. ມ່ນ. ເຮົາບໍ່ຮູ້ບາດນີ້ ເຮົາຄິດວ່າງູຕອດລາວ ພີ່ນ້ອງ ບ່າວວຽງກໍເລີຍແລ່ນໄປ. ແມ່ນແລ້ວ ຂ້ອຍກໍຍັງຄິດວ່າງູຜູ້ໃດ. ແມ່ນ ຄິດວ່າງູ ຄິດວ່າແຕນມາຫຍັງຕອດພຸ້ນແຫຼະ ເພາະວ່າມັນຢູ່ໃນປ່າເນາະ. ຫຼືວ່າລາວເຫັນງູບໍ່ ຫຼືວ່າເຫັນຫຍັງໜຶ່ງ ຄັນລາວວ່າຊ່ອຍແມ່ແດ່ ຊ່ອຍແມ່ແດ່ ກໍຊິຮູ້ຈັກຢູ່ດອກ. ອັນນີ້ແບບວ່າເກີດເລື່ອງອີກແລ້ວ ພີ່ນ້ອງເນາະ ຢູ່ບ້ານນ້ອງລອຍ ຕ້ອງ ເກີດເລື່ອງບໍ່ຄາດຄິດ. ກຳຊັບໃຫ້ເກິ່ງແດ່ ບາດນີ້ບໍ່ໃຫ້ໄປຕົວທີບແລ້ວ. ຖິ້ມ ຕາຍຖິ້ມຊື່ໆເດ້ເນາະ. ແມ່ນບໍ່ ຊັ້ນແມ່ນບໍ່ໃຫ້ເກີດລູກກິນໃຫຍ່. ນ້ອງລອຍເຮືອນຢ່າໄປ ບາດນີ້. ມີສະຕິແລ້ວບໍ່ບາດນີ້ນະ ເຈົ້ານະ ເວົ້າຫຍັງນີ້ ພີ່ເດ້? ລາວຈຳໄດ້ແລ້ວ ໄດ້ສະຕິມາແລ້ວ. ຖືວ່າໄວຢູ່ ຕອນນີ້ໄວຢູ່. ໄວ ໄວ. ມື້ນັ້ນເຫິງບໍ່? ໂອ້ຍ ລາວຈຳບໍ່ໄດ້ ລາວນອນຍາວເລີຍຈົນຄ່ຳຊື່ໆ. ຊິປະມານນັ້ນ ເຫິງເຕີບນີ້ແຫຼະ ປະມານ 5-6 ນາທີ ລວມແລ້ວລາວໄປເນາະ. ປະມານ 6 ນາທີ. ອັນນີ້ລາວມີສະຕິໄວ ລາວກະຮູ້ເມື່ອໄວ ເພາະວ່າລາວກະກິນຢານຳ ມັນກະຊິບໍ່ແຮງປານໃດ.